ສະຫວັດດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບຸນເທມພາແຊບນະທຸກຄົນເນາະ. ມື້ນີ້ເຮົາກະພາທຸກຄົນມາເບິ່ງເນາະ ການລົງສານທຸລຽນເນາະທຸກຄົນເນາະ. ແຕ່ວ່າເຮົາລໍເບິ່ງອາກາດກ່ອນເນາະທຸກຄົນເນາະ. ຕອນນີ້ກໍເປັນເວລາ 6 ໂມງທຸກຄົນ. ອາກາດແຈ່ມໃສດີນະທຸກຄົນເນາະ, ແຕ່ວ່າເຮົາກໍບໍ່ຮູ້ວ່າມັນຊິມາຕອນໃດພຸ້ນ. ມື້ວານນີ້ແດດກວ້າງຢູ່ເນາະ, ພໍຕອນເຢັນມາຝົນຕົກຢ່າງແຮງເລີຍມື້ວານ. ແຕ່ວ່າດູອາກາດມັນນີ້ບໍ່ຕົກຕອນເຊົ້າທຸກຄົນ, ແຕ່ວ່າພໍຕອນແລງມາລະຕົກໂລດເນາະ. ແລ້ວເຮົາກໍຊິລົງສານທຸລຽນ, ແຕ່ວ່າເຮົາລົງໄປຄັ້ງໜຶ່ງແລ້ວທຸກຄົນ. ເຮົາລົງໄປທີ່ວ່າເຮົາຄາດລົງຫັ້ນນະ, ໃບທີ່ວ່າມັນໄດ້, ແຕ່ວ່າມັນ ພໍຕອນໃດທີ່ວ່າໃບໄດ້ ເຮົາກໍລົງອີກບັດນີ້. ນີ້ເນາະ ໃບທຸລຽນທຸກຄົນ. ປະມານນີ້ທຸກຄົນເນາະ ໃບທຸລຽນ. ອັນນີ້ກໍ ດູຢູ່ ໜ້າຈະບໍ່ຕົກເນາະທຸກຄົນ. ເບິ່ງຕອນເຊົ້າ ແຕ່ວ່າຊ່ວງນີ້ຝົນຕົກທຸກວັນເລີຍທຸກຄົນເອີຍ. ເບິ່ງໃບທຸລຽນ ອັນນີ້ຕົ້ນທີ່ວ່າເຮົາລົງແລ້ວເລີຍທຸກຄົນ. ຕົ້ນທີ່ວ່າເຮົາກຳລັງຈະລົງ ໃບທຸລຽນຍັງສວຍເລີຍທຸກຄົນ. ປີນີ້ລົງຫຼ້າເນາະ ລົງກຳລັງເພີນລົງເບິດແລ້ວ. ໃບສຸດຍອດທຸກຄົນ ໃບທຸລຽນ. ໃບຍັງສວຍເລີຍທຸກຄົນ ກໍບໍ່ໄດ້ຍອງໃບທຸລຽນເຈົ້າຂອງເນາະ. ອັນນີ້ເຮົາລົງແລ້ວໝົດເລີຍເນາະ ແທນເປັນ ວັດ ຕົ້ນໂພ ທີ່ຈຽງຄຳທ້າຍແລ້ວທຸກຄົນເນາະ. ກໍສຳລັບຄລິບລົງສານກໍຊິມີປະມານນີ້ເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປ. ບໍ່ມີຫຍັງຫຼາຍ ສະບາຍດີ.